ເດ້. ຄ່ອຍຫາ ຄ່ອຍຕໍ່ເຕີມໄປຫັ້ນແຫຼະ ເຮັດໄດ້ຊັ້ນເນາະ ໄດ້ມາສ່ຳນີ້ກໍສາທຸແຫຼະ. ໄດ້ສ່ຳນີ້ ໂອ້ ດີໃຈແລ້ວ. ຄ່ອຍໆເຮັດໄປນີ້ແຫຼະ. ຜົນງານເນາະ ຂອງມື້ວານນີ້ ຫຼືວ່າມື້ທີ່ຝົນຕົກລົງມາໃສ່ພີ່ນ້ອງ ເຊາະຂາດ ໝຸ່ນອຸ້ຍປຸ້ຍ ທີ່ດິນປັບໃໝ່ຂອງນ້ອງຂອງມີເນາະ. ແນ່ນອນແຫຼະພີ່ນ້ອງ ຖ້າຫາກວ່າມັນເປັນແນວນີ້ເນາະ ຊີ້ແຫຼະນີ້ ເພາະວ່າໜຶ່ງມາດິນມັນຍັງບໍ່ທັນໄດ້ຢູ່ໂຕເນາະ ແລ້ວກະພີ້ໄຫຼມາເຕັມພີ້ເບິດແລ້ວ ເຕັມຢູ່ທາງພີ້ແຫຼະພີ່ນ້ອງ ເບິ່ງນີ້ ນີ້ ຖ້າຖືກຊ່ວງໜ້າຝົນຄັກໆນີ້ ດິນແຖວນີ້ນີ້ໄຫຼມາເຕັມພີ້ເບິດພີ່ນ້ອງເອີຍ ເຕັມໝ່ອງນີ້ມັນຊິລົ້ນລົງມາພີ້ບາດນີ້. ເພາະສະນັ້ນແລ້ວຕ້ອງຫາແນວມາກັ້ນ ຫຼືວ່າຫາຫຍ້າມາປູກໄວ້ຕາມຕະລິ່ງມັນນີ້ ຕາມຂ້າງໆມັນ ເພື່ອວ່າໃຫ້ຮາກຫຍ້າມັນຍຶດກັບດິນ ແລະດິນມັນຈັ່ງຊິບໍ່ເຈີນລົງພີ່ນ້ອງ. FC ເພິ່ນກໍເມັ້ນມາຢູ່ພີ່ນ້ອງ ໃຫ້ນ້ອງເພິ່ນຫາຫຍ້າມາປູກໄວ້ເດີ ບ່າວຕູນເດີ ວ່າຊັ້ນ ກັນດິນຊຸດ ກັນດິນເຈື່ອນ ວ່າຊັ້ນເນາະ. ມັນຈັ່ງຊິໄດ້ ອັນນັ້ນ ມັນຈັ່ງຊິໄດ້ແຂງແຮງ ວ່າຊັ້ນ. ບໍ່ຕິແລ້ວພີ່ນ້ອງເອີຍ ແມ່ນຄວາມທາງ FC ເພິ່ນວ່າເນາະ ຄືຈັ່ງຊີ້ໄດ໋ນີ້ ມັນໄຫຼລົງມາ ມັນເຊາະລົງມານີ້ ປາດໂທ້ ອັນນີ້ຂະໜາດວ່າຕົກ ອັນ ນານໆຕົກທີເດ້ນີ້ພີ່ນ້ອງ ຖ້າວ່າເຂົ້າລະດູໜ້າຝົນນີ້ ຝົນຕົກຢູ່ປະຈຳນີ້ເຕັມແລ້ວ ຄືຊີ້ແຫຼະ ນີ້ ໂອ້ ແຕ່ລະໝ່ອງແຕ່ລະບ່ອນ. ເອົາ ພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ພົບເຈີກັນເນາະ. ມາເບິ່ງກ່ອນ ຫຼັງຈາກທີ່ຟ້າຝົນຊົນລະທານຕົກກະໜ່ຳລົງມາເນາະ ພົບເຈີກັນ ພໍດີທາງນ້ອງເພິ່ນກໍແປງຢູ່ພີ່ນ້ອງ ແຕ່ມັນກໍເຍາະບໍ່ທັນດອກພີ່ນ້ອງ. ເພາະສະນັ້ນແລ້ວ ແລ້ວກໍຄ່ອຍໆຂຸດໄປ ກໍຍັງດີກວ່າເຮົາບໍ່ເຮັດຫຍັງຫັ້ນນະ. ເມື່ອວານນີ້ກໍດິນບລັອກເນາະ ມາບໍ່ຮູ້ວ່າເທົ່າໃດລະພີ່ນ້ອງ. ນີ້ແຫຼະທີ່ທາງບ່າວຕູນກໍຖາມ ບ່າວບຸນກໍຖາມມື້ວານນີ້ທີ່ສັ່ງຕີນເສົານັ້ນແຫຼະ. ເວົ້າແລ້ວເວົ້າອີກກ່ອນພີ່ນ້ອງເອີຍ ເລື່ອງເສົາອັນນ້ອງ ຕີນເສົານ້ອງໃຈດີນີ້ກໍໄດ້ ຍັງບໍ່ມາຈັກເທື່ອພີ່ນ້ອງເອີຍ. ວາບວີບວາບວີບເລີຍພີ່ນ້ອງນີ້ ນີ້ມັນຊິລົງອີກເດ້ນີ້ ລອຍຮ້າວລອຍແຕກ ກໍມັນຊິແມ່ນເບິດແລ້ວພີ່ນ້ອງ ພີ້ແຫຼະ ກະວ່າມັນຊິຢູ່ໂຕ ເຊິ່ງມືບ່າວຕູນພຸ້ນນີ້ ທີ່ເຫຼືອມັນຊິໄຫຼລົງເບິດ ນີ້ ເຮັດເປັນຮ່ອງນ້ຳເຊາະລົງນີ້. ກອງມີເອີຍ ໄປຊີກໜຶ່ງແດ່ເດີເຮີ້ຍ ໄປຊີກໜຶ່ງແດ່ເດີ ໂອ້ຍ ມັນຂຸດຍາກນຳແດ່ ໂຕນີ້ຜ່າກາງເລີຍໂຕນີ້ເນາະ. ລົງມາຫາ ລົງເສົານີ້ເລີຍ ລົງໄປນີ້ເລີຍນີ້. ເອົາໂຕນີ້ໄລ່ ເອົາໂຕນີ້ໄລ່ລົງມານີ້ ພັດມານີ້ພັດຕ່ຳເນາະ ຂຶ້ນຫັ້ນບໍ່ໄດ້ບາດນີ້ ຢູ່ນີ້ມັນນູນ ມັນຂຸດບໍ່ໄດ້ບໍ່ນ້ອງ ຢູ່ນີ້ ມັນແຂງບໍ່? ຂຸດບໍ່? ເຮັດໄດ້ຊັ້ນ ມີແຕ່ປ້ານຄັນໃຫ້ມັນສູງໆເທົ່ານັ້ນນະນ້ອງເອີຍ ມັນຈັ່ງຊິໄດ້. ໃຊ້ມັນແຂງ ມາຂຸດເບິ່ງດູໂຕນີ້ນະ. ໂອ້ ມັນເປັນດິນແນວນີ້ບໍ່? ໂດຍ ມັນນີ້ຍັງໄດ້ຢູ່ ແຕ່ມັນນີ້ບໍ່ໄດ້. ແໜ້ນປຶກເລີຍ. ບໍ່ແມ່ນຫຍັງ ມັນ ສົມມຸດວ່ານ້ຳມັນໄຫຼມາແຕ່ພຸ້ນ ແລ້ວກະມັນມານີ້ ມັນຂຶ້ນບໍ່ໄດ້ເນາະ. ໂດຍ ລັດເລີຍບາດນີ້ ລົງພຸ້ນພີ່ນ້ອງ ປຸ ຜ່າກາງຄືເກົ່າ. ເຮັດໃດຕ້ອງເອົາອັນເຫຼັກສະແລງພຸ້ນແຫຼະມາ ຂວານສະໄລພຸ້ນແຫຼະມາທຸບເພິ່ນ ທີ່ເພິ່ນຂຸດຫ້ອງນ້ຳຫັ້ນໄດ໋. ເອົ້າ ທີ່ພໍ່ອັນ ອີຫຍັງ ພໍ່ຂອງນ້ອງເຈຣີເພິ່ນເຮັດນະ ໂຕນັ້ນນະ ຊັ້ນມັນບໍ່ໄດ້ເດ້ ກຳເປັນແນວນີ້. ໂຕນັ້ນພັດຂຶ້ນນູນອີກບາດນີ້ເນາະ ຫາກາງນູນອີກບາດນີ້ ຂາດພີ່ນ້ອງເອີຍ. ນີ້ເດີ ໄປແລ້ວ ເອົາໂຕນີ້ລົງມາ ອັນ ວາງໄວ້ ໝ່ອງມັນຕ່ຳນະ. ບໍ່ໄຫວຕິເຈົ້າ. ເອົາ ສະບາຍດີເດີນ້ອງເດີ ສະບາຍດີ ສະບາຍດີເດີ. ຝົນກະໜ່ຳລົງມື້ວານນີ້ເນາະ. ໂດຍ ມື້ຄືນນີ້ກໍຕົກບໍ່ເຮີ້ຍ? ບໍ່ ມື້ຄືນ ບໍ່ໄດ້ຕົກບໍ່ມື້ຄືນນີ້? ໂດຍ ຄັກແນ່ອີ່ຫຼີ. ນີ້ນະ ມັນມາສະຫງັດຢູ່ນຳໂຕນີ້ເນາະ. ເປັນດິນແນວນີ້ມັນກໍຂຸດຍາກຄືວ່າຫັ້ນແຫຼະ. ນີ້ ໄປເບິດແລ້ວທາງນະ ຂ້າງທາງນະ. ໄປໝົດແລ້ວ ໄປເບິດແລ້ວ. ເສັ້ນນັ້ນກໍລົງມາອີກແລ້ວເນາະ. ລົງມາຫາຕົງນີ້ລົງອີກບາດນີ້. ວ້າ ຖືກໃສ່ຫ້ອງນ້ຳພໍດີ. ໂອ້ຍ ເອົາບລັອກມາເທົ່າໃດແລ້ວນີ້ ຈັກກ້ອນນີ້? 500 ກ້ອນ. 500 ກ້ອນ. ເບິດຈັກລ້ານນະນ້ອງ? ຍັງບໍ່ຮູ້. ເອົ້າ ບໍ່ບຸນບໍ່ໄດ້ເວົ້າສູ່ຟັງບໍ່? ບໍ່ເວົ້າ ລືມແລ້ວ ລືມແລ້ວ. ບໍ່ວ່າເດີ ລືມໄວແທ້. 500 ກ້ອນ ກໍຖືວ່າໄດ້ກໍ່ແອວໄດ໋ນີ້ ກໍ່ແອວ ກໍ່ແອວ ເທຄານ ຍົກເສົາຫັ້ນນະ. ຊິໄດ້ຍົກໄດ້ຍໍບໍ່ເຮີ້ຍປີນີ້? ຮະ? ຈັກແລ້ວ ງົບຍັງບໍ່ມີ. 7 ລ້ານ ຍັງເຫຼືອ 8 ລ້ານ ຂ້ອຍໄດ້ 15 ລ້ານເດ້. ເທົ່າໃດເກາະ? ມີ 7 ລ້ານແລ້ວ ນະ ຕອນນີ້ນະມີ 7 ລ້ານ. ໂດຍ ແລ້ວບັດນີ້ແຫຼະ ອັນຊ່າງເພິ່ນເອົານັ້ນ 15 ລ້ານ ຍົກເສົາເທຄານ ຄ່າຊ່າງເພິ່ນຢາກໄດ້ນຳ 15 ລ້ານ. ໂດຍ ຕອນນີ້ນີ້ມີ 7 ລ້ານ. ໂດຍ ນຳບໍ່ບຸນນຳປ້າມີ 5 ລ້ານເດ້. ບວກ ແລ້ວກະນຳລຸງເຮີມ 2 ລ້ານ. ທີ່ເຂົາວ່າຊິເຮັດເຮືອນຄົວໃຫ້ນ້ອງເດ້. ໂອ້ ໂຍກຈາກຕົງນັ້ນ ໂດຍ ມາສົມທົບກັບຕົວນີ້. ໂດຍ ຊິເຮັດມາຍົກເຮືອນນີ້. ໂດຍ ລວມແລ້ວ 7 ລ້ານ 7 ລ້ານ. ໂດຍ ມີນະຕອນນີ້ແມ່ນບໍ່? ໂດຍ ຍັງຂາດເທົ່າໃດບາດ? ຍັງຂາດ 8 ລ້ານ. ຍັງຂາດຢູ່ 8 ລ້ານ. 8 ລ້ານນີ້ກໍປະມານເປັນເງິນບາດກໍປະມານໝື່ນປາຍພີ່ນ້ອງເອີຍ ໝື່ນປາຍເກືອບ ໝື່ນເທົ່າໃດວະ? ປະມານໝື່ນ 12,000 13,000 ນີ້ບໍ່ຈັກເນາະ ຢູ່ລາວໆນີ້ແຫຼະພີ່ນ້ອງ ຖ້າວ່າຂາດກໍໄດ້ ເພາະວ່າ 15,000 ນີ້ໄດ້ຢູ່ເປັນເງິນກີບນີ້ປະມານ 10 ລ້ານ. ໄດ້ຕົວເລກກົມໆມັນນະພີ່ນ້ອງເນາະ. ເຮັດໄດ້ໃສເຮີ້ຍ? ມີຫຍັງຂາຍ? ບໍ່ມີ ບໍ່ມີ. ກ້ວຍກໍບໍ່ໄດ້ເປັນລາຄາ ເຂົາບໍ່ໄດ້ຊື້ຊ້ຳເດ. ເອົາ ກໍພໍຊິໄດ້ຍົກຍ້າຍໃຊ້ສອຍມາໃສ່ກັນນີ້ເນາະ. ໂດຍ ໃຫ້ມັນເພີ່ມຕື່ມເຂົ້າມານີ້ ຢ່າງໜ້ອຍກໍໄດ້ຕັ້ງເສົາເທຄານນີ້ກໍຍັງໄຄຢູ່ເນາະ. ໂດຍ ພໍໄດ້ເອົາດິນເຂົ້ານຳແດ່ ໃຫ້ຝົນຕົກໃສ່ໃຫ້ມັນແຈບ. ໂດຍ ຫັ້ນນະ. ປ່ຽນຈາກຄອກໝູນະເຮີ້ຍ ມາເຮັດເຮືອນນີ້. ຢາກລ້ຽງໝູ ຢາກລ້ຽງໝູນຳ. ໂດຍ ຕາຍເນາະ ເຮັດอะไรຊັ້ນບາດນີ້. ເພິ່ນກະຢາກລ້ຽງແດ່ ທີ່ກະຢາກໃຫ້ລຸກໃຫ້ຍໍຂຶ້ນແດ່ວ່າຊັ້ນ. ຍາກພີ່ນ້ອງເອີຍ. ໜຽວຄັກປານຫຍັງເນາະ. ມັນໄຫຼລົງມາແຕ່ເທິງນີ້ນະພີ່ນ້ອງ ນີ້ໄຫຼລົງມາແຖວນີ້ ຕົກລົງມາ ມາຂາດຕົງນີ້ບາດນີ້ ນີ້ ຂາດລົງນີ້ອີກ. ນ້ຳ ເພາະວ່າມັນ ຖ້າວ່າຊິບັງຄັບໃຫ້ນ້ຳໄຫຼລົງພຸ້ນນີ້ ມັນຕ້ອງຂຸດຢູ່ໝ່ອງນີ້ເລິກໆ ໃຫ້ມັນເປັນຮ່ອງຍາວລົງໄປພຸ້ນ. ຕົວນີ້ອີກໄຫຼມາແຕ່ທາງນີ້ບາດນີ້. ລົງນີ້ ຂາດຢູ່ນີ້ ຍາວເລີຍບາດນີ້ ໂອ້ ມັນບໍ່ລົງພຸ້ນ ເພາະວ່າມັນສູງແຖວນີ້ ດິນມັນສູງ ມັນເລີຍບໍ່ລົງ. ເອົາ ມີແຕ່ວິທີດຽວພີ່ນ້ອງເອີຍ ທີ່ຈະເຮັດໄດ້ ນະຕອນນີ້ ທີ່ຊ່ອຍໄດ້ແດ່ ມີແຕ່ວ່າຫາຫຍ້າແພກ ຫຼືວ່າຫຍ້າເພັກນະ ກອງມີເອີຍ ມາພີ້ກ່ອນກໍໄດ້ເນາະ. ຢ້ານວ່າມັນຮ້ອນ ມາຂຸດຢູ່ແຈນີ້ ນີ້ ຫາມຸມນີ້ ພໍດີຄຸຍໄປນຳນະ. ໂຕນີ້ກໍຂາດລົງນີ້ ມີທາງດຽວ ຖ້າວ່າພໍຊິເອົາຍຶດດິນໄວ້ນຳແດ່ ອັນຫຍ້າ ຫາຫຍ້າມາປູກນຳ ປູກຕົງພຸ້ນເດີ ຕົງທີ່ເຈົ້າອັນຖົມໃໝ່ນະ. ຖ້າບໍ່ຊັ້ນນີ້ໄປເບິດດິນແລ້ວ. ຫາເອົາຫຍ້າມາປູກນຳ ໃຫ້ຫຍ້າມັນແຕກຫຼາຍ ແລ້ວຮາກມັນຍຶດດິນໄວ້. ໂຕທີ່ວ່າຫຍ້າອັນ ເພິ່ນເອີ້ນຫຍ້າຫຍັງພີ່ນ້ອງເອີຍ ຫຍ້າເພັກບໍ່ ຫຍ້າອີ່ສັງ ບໍ່ຕູນກັນນັ້ນແຫຼະ. ຫຍ້າອັນໃດກໍໄດ້ນະ ທີ່ສາມາດມັນຍຶດດິນໄວ້ຢູ່ ໃຫ້ມັນເກີດຫຼາຍໆ ມັນຊ່ອຍໄດ້ໃດ໋ ຫຍ້ານະ. ຖ້າວ່າປະໃນນີ້ນີ້ມັນແລ້ວໂລດ ໄປເບິດພຸ້ນແຫຼະ ເຕັມຢູ່ຂ້າງທາງພຸ້ນແຫຼະ. ມັນເຊາະລົງໄປ ເຈື່ອນລົງ. ວ່າຊິປູກກ້ວຍມັນກໍບໍ່ງາມເນາະ. ປູກກ້ວຍນະ ຖາມວ່າປູກໄດ້ບໍ່? ໄດ້ ມັນກໍງາມ. ຂ້ອຍຢາກປູກໝາກມ່ວງ ແຕ່ເຂົາບໍ່ເຫັນເຂົາມາຂາຍ. ກົກໝາກມ່ວງແມ່ນບໍ່? ໂດຍ. ປູກກົກໝາກມ່ວງ. ກົກໝາກມ່ວງແບບເຂົາຂາຍ ມັນບໍ່ໄດ້ສູງປານໃດເລີຍ. ອໍ ກິ່ງຕອນແມ່ນບໍ່? ໂດຍ. ງາມທີ່ເພິ່ນຊຳແມ່ນບໍ່? ໂດຍ. ມັນບໍ່ຄ່ອຍມີແຫຼະແຖວນີ້ ແຕ່ແຖວທາງບ້ານນາຍຜູ້ມີຢູ່ ແຖວເຊໂນພຸ້ນ. ໂດຍ. ກິ່ງຊຳຫັ້ນນະພີ່ນ້ອງ. ແຕ່ກີ້ມີຢູ່ເຂົາຂາຍ. ບໍ່? ເຂົາເອົາມາຂາຍ ແຕ່ດຽວນີ້ບໍ່ເຫັນເລີຍ. ຢ້ານເພິ່ນເອົາຂຶ້ນມາແລ້ວມັນບໍ່ຄ່ອຍໄດ້ຂາຍບໍ່ຈັກ. ເພິ່ນຫາເລາະຂາຍບໍ່? ໂດຍ. ເພາະວ່າມັນແຖວນີ້ ບ່າວຕູນສັງເກດເບິ່ງແຖວບ້ານດົງນີ້ກໍບໍ່ຄ່ອຍມີຮ້ານຂາຍພວກເບ້ຍຕົ້ນໄມ້ນີ້. ຖ້າວ່າຢູ່ແຖວເຊໂນ ແຖວສະຫວັນນະຫຼາຍ ຕອນນັ້ນນະ. ປູກໄວ້ຕິ ແລ້ວປູກກົກໝາກມ່ວງ. ໂດຍ. ແກ້ໄຂໄປກ່ອນນະ ຕອນນີ້ກໍມີແຕ່ຫຍ້າແລ້ວ ເອົາຫຍ້າແລ້ວໄປປູກໄວ້ກ່ອນ ໃຫ້ມັນແໜ້ນ. FC ເພິ່ນຄອມເມັນມາບອກໃຫ້ນ້ອງຂອງມີຫາເອົາຫຍ້າມາປູກໄວ້ເດີ ບ່າວຕູນວ່າຊັ້ນ ກັນດິນເຈື່ອນວ່າຊັ້ນ. ໂດຍ. ມັນກໍແມ່ນຄວາມເພິ່ນຢູ່ເດ້. ແມ່ນ. ເພາະວ່າມັນຮາກຫຍ້າມັນຍຶດດິນໄວ້ ໜຶ່ງມາມັນສູງນຳເດ້ນະພີ່ນ້ອງເອີຍ. ບາດນີ້ຖືກຈັງຫວະຊ່ວງດິນບໍ່ແໜ້ນແດ່ ບາດນີ້ເຮົາປັບໃໝ່ເນາະ. ໂດຍ. ມັນຍຸບລົງໄປ ຖືກນ້ຳເຊາະໂລດ ປາດໂທ້ ກອງຈູນພຸ້ນຢູ່ອັນຂ້າງລ່າງພຸ້ນ ນ້ຳລົງມາອີກ ມື້ແລງນີ້ຮຽບຮ້ອຍເລີຍນີ້. ຮຽບຮ້ອຍ ລົງແລ້ວຕົວນັ້ນນະ. ຊິຂາດ ຊິເປັນຮ່ອງແລ້ວບັດຕົວນີ້ ຢູ່ຂ້າງໜ້ານະພີ່ນ້ອງ ທາງຂຶ້ນນະ. ໂຕຈະໄດ້ຫາເອົາດິນໄປຖົມມັນນີ້ກໍບໍ່ແມ່ນງ່າຍ ເອົາອີ່ຫຼີ. ເພາະວ່າດິນມັນນ້ຳເຊາະ ນ້ຳທັງລົງໄປເລີຍ ພໍແຮງ ຈະໄດ້ຂຸດຂີ້ດິນໄປຖົມອີກ. ປັບແລ້ວບໍ່ແລ້ວເນາະ. ປັບແລ້ວແລ້ວກໍເປັນອີກ. ມັນຖືກຈັງຫວະມັນພໍດີເລີຍຊະ ສາຍຮ່ອງລົງພໍດີ. ວ່າໃດໆ ຕົກລົງໄດ້ແລ້ວບໍ່ ອັນຊິເຮັດເລົ້າໝູຄອກໝູນະ ມື້ໃດ? ຍັງບໍ່ຮູ້. ຍັງບໍ່ຮູ້. ເຂົາພໍ່ໃຈດີວ່າຊິເຮັດ. ພໍ່ໃຈດີ. ລາວກໍເປັນຢູ່ບໍ່? ລາວວ່າເປັນ. ຮະ? ລາວວ່າເປັນ. ເປັນຢູ່. ລາວຮູ້ຢູ່ບໍ່ເຮັດແບບໃດ? ຈັກນຳລາວແລ້ວ ລາວວ່າພໍເປັນຢູ່. ພໍເປັນຢູ່ຕິ ເພາະວ່າມັນ ອັນໂຄງສ້າງນີ້ຊິເຮັດອອກແບບແບບໃດນັ້ນ? ຍັງບໍ່ຮູ້ ໂຄງສ້າງບໍ່ຮູ້ບໍ່? ຍັງບໍ່ຮູ້. ຫາກທີ່ແນ່ໆນັ້ນກໍເຮັດຄອກມັນອ້ອມກົກໄມ້ ຄືຈະເວົ້ານະ. ໂດຍ. ເອົາຕົວນັ້ນເປັນຮົ່ມໄປກ່ອນ ກົກໄມ້ເປັນຮົ່ມໄປກ່ອນ. ໂອ້ ເນາະ ພີ່ນ້ອງ ເຮັດສູດໄດ້ເດ້ບາດນີ້ ກໍ່ເຮັດເປັນສີ່ຫຼ່ຽມນີ້ບໍ? ໂດຍ ກໍ່ເຮັດເປັນສີ່ຫຼ່ຽມ. ຄວາມສູງຕາມເສົາເລີຍ? ຕາມເສົາ. ຊິກໍ່ປິດເຕັມເລີຍບໍ່ນະ? ກໍ່ສູງເຕີບບໍ່? ສູງເຕີບຢູ່. ແລ້ວບໍ່ ພຽງແອວ. ຮະ? ພຽງວ່າພຽງແອວ. ພຽງແອວ. ໂດຍ. ໂອ້ ບໍ່ໄດ້ມີແບບອັນນັ້ນບໍ່? ແບບວ່າຄ້າຍໆຊ່ອງລົມຫັ້ນນະ ກໍ່ທຶບປິດເບິດເລີຍບໍ່? ຂຶ້ນເຕັມເລີຍບໍ່? ຈັກແລ້ວ. ເອົາ ຢ່າງໜ້ອຍມັນຕ້ອງ ຄຳວ່າຊິເຮັດແນວນັ້ນ ມັນຊິທຶບເດ້ນ້ອງເອີຍ. ຖ້າວ່າຢ່າງບໍ່ໄດ້ ແຕ່ກໍ່ຂຶ້ນໜ້ອຍໜຶ່ງ ໄດ້ເຮັດເອົາ ມັນຄ້າຍໆຊ່ອງລົມຫັ້ນນະ ໂຕຊ່ອງລົມມັນແຫຼະ ເອົາງ່າຍໆຊະ. ມີ ຢ່າງວ່າ ແລ້ວກໍວາງ ເຂົາເຮັດ ເຂົາເປັນຢູ່ດອກວ່າ. ຮະ? ໂຕນັ້ນນະ ຊື້ມາຢູ່ບໍ່? ເອົາ ກໍຖືວ່າຄວາມໃຝ່ຝັນເນາະ ທີ່ນ້ອງເພິ່ນຢາກລ້ຽງ ພີ່ນ້ອງເອີຍ ກໍມີທັງຜູ້ໃຫຍ່ ທັງລຸງເຮີມ ທີ່ວ່າອ້າຍຮັກລາວຫັ້ນບໍ່? ທີ່ເພິ່ນຊ່ອຍມານັ້ນນະ. ກໍຊ່ອຍຫ້ອງນ້ຳ ແລ້ວກໍໄຖໄຮ່ໃຫ້. ໂອ້ ຖືວ່າຊ່ອຍຫຼາຍເດ້ນີ້ເນາະ. ໂດຍ. ຖືວ່າຊົດຊ່ອຍໄດ້ຫຼາຍເດ້ນີ້ ພີ່ນ້ອງເອີຍ ທາງອ້າຍລາວກໍໄດ້ຂອບບຸນຂອບຄຸນຫຼາຍໆເນາະ. ໂດຍ. ນີ້ແຫຼະ ຈົນຂາດຢູ່ 8 ລ້ານບໍ່ເມື່ອກີ້ນີ້? ໂດຍ ຂາດ 8 ລ້ານ. ບໍ່ແນ່ເດ້ ເຖິງເທື່ອອ້າຍລາວຢາກໃຫ້ເຮືອນຊານຍົກຍໍຂຶ້ນນີ້ ອ້າຍລາວເພີ່ມເຕີມເຂົ້າມາກໍມີປະຈັກ. ໂອ້ ເວົ້າບໍ່ຊ່າງເດ້ເນາະ. ເພິ່ນເຫັນເດ້ ກໍຊິວ່ານີ້ ສາທຸແລ້ວ ຄັນໄດ້ຕັ້ງເສົາເທຄານ. ຕັ້ງເສົາເທຄານຂຶ້ນໄດ້ນີ້ກໍ ໂອ້ ຖືວ່າລະດັບໜຶ່ງແລ້ວພີ່ນ້ອງເອີຍ ຖືວ່າແພງ ຍອມຮັບຢູ່. ຄ່າສ້າງເພິ່ນທາງພີ້ນະ ມັນຊິແຕກຕ່າງກັນກັບທາງເຂດ ທາງບ້ານພຸ້ນ ທາງບ້ານນີ້ ສົມມຸດເພິ່ນຍົກຍໍເສົານີ້ ຄືຊ່າງຍາວນີ້ ເພິ່ນເອົາຕົ້ນລະພັນ ເສົາລະພັນ ຕັ້ງເສົາເທຄານນີ້ ຄືເຮືອນເຂົານ້ອງນ້ອຍ ນ້ອງອູ ນ້ອງອີ ກໍເຊັ່ນດຽວກັນ ຖືວ່າແບບກັນເອງນະ ລາວກໍຕ່າງຊ່ອຍ ເສົາລະພັນ ລະພັນ ກໍໂຕໄລ່ເບິ່ງນີ້ ເບິດເທົ່າໃດນີ້ ໄລ່ເບິ່ງດູ ເສົາລະພັນບາດ. 1,000 ບາດ ເງິນກີບເທົ່າໃດວະ? ເງິນກີບກໍຊິຕົກຢູ່ປະມານ 600,000 ປາຍ. ຖືກເນາະ. ອີງຕາມເຣດເງິນຫັ້ນແຫຼະ ເຣດເງິນເຮົາແຕ່ລະມື້ມັນຢູ່ບໍ່ຄົງທີ່ເດ້. ໂດຍ. ຂຶ້ນໆລົງໆຫັ້ນນະພີ່ນ້ອງ. ໄລ່ໃຫ້ເຫັນງ່າຍໆ ກໍເອົາ ສົມມຸດວ່າເສົາລະພັນ ຕັ້ງເສົາເທຄານ ຈຳວ່າເພິ່ນເອົາຕົ້ນລະພັນ ກະເທົ່າໃດນີ້ ສອງ ສີ່ ຫົກ ແປດ 10 12 12,000 ໜຶ່ງ. 15 ລ້ານ. 15 ລ້ານ 15 ລ້ານເປັນເທົ່າໃດບາດນີ້ ເງິນບາດເຮົາ? ເສົາລະລ້ານເຂົາກໍບໍ່ເອົາ. ເສົາລະລ້ານນັ້ນນະ ເສົາພັນປາຍກໍຍັງບໍ່ເອົາຢູ່ຕິ. ໜັກຢູ່ ຍອມຮັບວ່າໜັກຢູ່ພີ່ນ້ອງເອີຍ. ນີ້ແຫຼະ ທາງບໍ່ຕູນນີ້ຄິດອຸກຢູ່ ແຕ່ສົມມຸດວ່າໄລ່ເຄື່ອງເຮືອນນ້ອງເຈລີມານີ້ ຄ່າສ້າງນີ້ກໍປາດໂທ້ ບໍ່ແມ່ນໜ້ອຍນ້ອງເອີຍ ແພງແທ້ເດ້. ສ້າງຢູ່ບ້ານຫົວນົວຫັ້ນ ເຂົາເຮັດນັ້ນ 12 ເສົາຄືກັນ ແຕ່ກໍໃຫຍ່ງາມເພິ່ນ. ບ້ານຫ້ວຍ ເປັນໄມ້ໝົດເລີຍ ແຕ່ເຂົາຄ່າສ້າງໃຫ້ 30 ລ້ານ. ໂອ້ໂຫ ໂຫດແທ້. 12 ເສົາ. ໂຫດອີ່ຫຼີອັນນີ້ ເມື່ອຍເດ້ເນາະ. ຊິວ່າຈັ່ງໃດພີ່ນ້ອງ ກະນີ້ແຫຼະ ຄືທາງບໍ່ຕູນໄດ້ວ່າຫັ້ນແຫຼະ ຖ້າວ່າມັນບໍ່ອັນນັ້ນອີ່ຫຼີ ກະແມ່ນ ໄດ້ຫາໝ່ອງໄວ້ເສົາລະ ຄັນບໍ່ມີທາງໃດເພີ່ມເຕີມມາກະ ມັນເງິນກະຕາມທີ່ໄດ້ແຈ້ງໄປຫັ້ນແຫຼະພີ່ນ້ອງ ມັນມີຢູ່ກະມັນບໍ່ພໍວ່າຊິຊື້ຫຍັງຫັ້ນນະ 10 ປາຍລ້ານນີ້ 10 ລ້ານໜ້ອຍໆ ບັດສົມມຸດວ່າສັ່ງເຄື່ອງເຮືອນມານີ້ບໍ່ຕ່ຳກວ່າ 20 ປາຍ ສະເພາະພວກຄືພວກກາງໄມ້ເສັ້ນແມ່ນຫຍັງຕ່າງໆນານານະ ໜັກເອົາເລື່ອງຢູ່ເດ້ນ້ອງເອີຍ ກວ່າຊິແລ້ວນັ້ນນະ ເຮືອນເຈົ້ານີ້ກໍເຊັ່ນດຽວກັນນີ້ ຍິ່ງເປັນປູນນີ້ບໍ່ແມ່ນວ່າເວົ້າໄດ້ ໂຕນີ້ນີ້ແຮງໆຊິຫຼາຍຢ່າງນີ້ ໜຶ່ງນີ້ບລັອກ ສອງນີ້ດິນແຮ່ດິນຊາຍນີ້ ສາມນີ້ເຫຼັກ ເສັ້ນເຫຼັກນີ້ ປູນບາດນີ້ ຊິໄດ້ຢູ່ຫຼືບໍ່ເດ້? ຄ່ອຍຫາ ຄ່ອຍຕໍ່ເຕີມໄປຫັ້ນແຫຼະ ເຮັດໄດ້ຊັ້ນເນາະ ໄດ້ມາສ່ຳນີ້ກໍສາທຸແຫຼະ ໄດ້ສ່ຳນີ້ ໂອ້ ດີໃຈແລ້ວ ຄ່ອຍໆເຮັດໄປນີ້ແຫຼະເຮີ້ຍ ປີໜ້າເຮົາໄດ້ຂາຍມັນໄດ້ກໍເຮົາກໍຊື້ແນວອື່ນໄວ້ ໄມ້ອີກບາດນີ້ເຈົ້າກະ ໄມ້ເຮັດໂຄງຫຼັງຄາມັນບາດນີ້ ໂດຍ ກໍ ແຕ່ກະຊິບໍ່ປານໃດດອກ ສະເພາະໄມ້ອັນໂຄງຫຼັງຄາມັນຊື່ໆ ເພາະວ່າຊົງສະໄຕໂມເດີນນີ້ຊິບໍ່ຄ່ອຍເປືອງປານໃດພີ່ນ້ອງ ຊິບໍ່ຄ່ອຍເປືອງປານໃດ ຖ້າວ່າເຮັດຊົງຈົວແບບຊິກແຊັກຫຼາຍຢ່າງ ແຊັກຊ້າຍແຊັກຂວາ ຊົງນູ້ນນີ້ນັ້ນ ນັ້ນເປືອງໂຕນະ ແຕ່ອັນນີ້ມັນເປັນລາຍດຽວເດ້ເລີຍ ຊົງໝາແງນໝາຮອນນະ ໂດຍ ໂຕນັ້ນສຳບາຍຢູ່ ແຕ່ກໍມັນໄຄກວ່າໂຕມັນຊິກແຊັກຫຼາຍຫັ້ນນະພີ່ນ້ອງເນາະ ເປັນໄດ້ຊະ ມັນປູກໝາກກ້ວຍເຮົາໄປຮອດໃສລະ? ຍັງບໍ່ທັນແລ້ວຂຸດຂຸມ ໄດ້ຈັກຂຸມລະ? ຈັກ ມື້ວານນີ້ພໍ່ລ້ຽງໄປ ແລ້ວໄດ້ຈັກຂຸມແດ່ເນາະ ວິດແລ້ວບໍ່ໂຕນູນນັ້ນນະ? ຍັງ ເຂົາຂຸດແຕ່ເທິງລົງລຸ່ມພຸ້ນ ຂຸດແຕ່ເທິງລົງລຸ່ມ ເຮົາບໍ່ໄດ້ຂຸດແບບເຮົາຂຸດມື້ນັ້ນເດ້ ໂອ້ ເພິ່ນມີວິທີຄືກັນ ໂດຍ ທາງພໍ່ນ້ອງລ້ຽງຂຸດ ເພິ່ນມີສູດເພິ່ນຄືກັນແນ່ເນາະ ໂຕລາວເຮັດລັດໜ້າລັດຫຼັງຢູ່ ອ້ອມຊ້າຍອ້ອມຂວາຢູ່ ຈັກເພິ່ນຊິໄປຈົບຢູ່ບ່ອນໃດບັດນີ້ ໂອ້ຍ ບັດນີ້ຊິສັກເຂົ້າໄຮ່ນີ້ເດືອນໃດຊັ້ນເນາະ? ເດືອນ 6 ເດືອນ 6 ໂດຍ ອໍ ພໍດີລະ ກ້ວຍຕິດພໍດີ ກ້ວຍຕິດແລ້ວກໍປູກເຂົ້າໄປນຳ ຖືວ່າໄດ້ສອງລະບົບເນາະ ກ້ວຍນຳ ເຂົ້ານຳ ເຂົ້ານຳ ພໍຮອດລະດູເກັບກ່ຽວເຂົ້າກໍຮູດເຂົ້າຫຍັງແລ້ວ ແລ້ວກໍກ້ວຍຕໍ່ ໄດ້ຂາຍຕະຫຼອດ ໄດ້ຂາຍຕະຫຼອດ ມັນອີກບາດນີ້ ເອົາຢູ່ບໍ່ພີ່ນ້ອງເອີຍ ບາດນີ້ແຍກເຮັດຜູ້ດຽວຊະ ກັບແມ່ ກັບແມ່ ສອງຄົນ ເຮັດພູດໃຜພູດມັນນະເນາະ ລຸ້ນເບິ່ງນຳກັນ ໄດ້ເງິນໄດ້ຄຳກໍຈັ່ງວ່າກັນ ຮອດລະດູໃດກໍຈ້າງເພິ່ນນຳ ຄັນມີເງິນກໍໄດ້ແບ່ງເບົາເຫື່ອແຮງແດ່ ຖ້າວ່າບໍ່ມີເງິນນີ້ກໍສູ້ໜັກຢູ່ ໂດຍ ສູ້ໄປນັ້ນແຫຼະ ເຮັດໄດ້ຊັ້ນເນາະ ໂດຍ ໄດ້ຫຍັງກິນເຂົ້າມື້ນີ້? ຍັງບໍ່ທັນໄດ້ກິນເຂົ້າ ບໍ່ໄດ້ກິນເຂົ້າຢູ່ ຍັງ ໂອ້ຍ ໂພດໂພພີ່ນ້ອງ ຊິກິນຢູ່ບໍ່ປີ້ງໝູ? ກິນແລ້ວ ກິນແລ້ວເນາະ ເອົາ ດຽວປີ້ງໝູໃຫ້ ຊື້ມາຢູ່ພີ່ນ້ອງ ຢູ່ຕະກ້າລົດພຸ້ນເດີ ໄປຍ່າງລົງມາເອົາໄດ໋ ບໍ່ໄດ້ເອົາມາໃຫ້ໄດ໋ ພຸ້ນພີ່ນ້ອງ ລົດປະຕູນຈອດຢູ່ພຸ້ນແຫຼະ ເອົາ ເວົ້າຫຍອກນົວຫົວມ່ວນພີ່ນ້ອງເອີຍ ໄປ ດຽວທາງປະຕູນຂໍຕົວຈົບຄລິບ ປິດຄລິບກ່ອນ ລ່ຳລາກ່ອນ ຢູ່ດີມີແຮງເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມເນາະ ທັງຫຼາຍກໍເຊັ່ນດຽວກັນ ເປັນກຳລັງແຮງໃຈໃຫ້ ພາວະນາແຫຼະພີ່ນ້ອງເອີຍ ໃຫ້ໄດ້ຍົກຍໍໄວໆ ທາງນີ້ກໍໄດ້ເດີ ໂດຍ ໄປ ບາດນີ້ເອົາປີ້ງໄກ່ໃຫ້ນ້ອງເພິ່ນກ່ອນ ປີ້ງໝູ ສຽງເພິ່ນເຮັດຫຍັງເຮີ້ຍ ປາດໆໆຢູ່ ໂອ້ ນີ້ ໂຕນີ້ແຫຼະ ໂຕນີ້ແຫຼະຊິໄປກ່ອນ ໂກນຈຸກໂບກຢູ່ ເອົາ ລ່ຳລາແຫຼະ ສະບາຍດີເນາະ ໂດຍ ໄປ ພີ່ນ້ອງເອີຍ ສະບາຍດີເດີ.